ສະບາຍດີ ສະບາຍດີ. ຕອນແລງຂອງມື້ນີ້ເນາະທຸກຄົນເນາະ ເປັນວັນທີ 10 ເນາະ ກໍລະກົດ 2025 ເຊິ່ງກົງກັບມື້ເຂົ້າພັນສາຂອງພະສົງອົງຄະເຈົ້າເນາະ. ຖືວ່າແບບ ເພິ່ນວ່າຄົນລາວຊາວພຸດເຮົາເນາະ ເພິ່ນນິຍົມກັນເຂົ້າມາຕັກບາດ ເຂົ້າວັດເຂົ້າວາ ເຂົ້າຟັງທຳເນາະ ທີ່ຄູບາອາຈານເທດເນາະ. ໃນຕອນນີ້ທາງແຟກກະຢູ່ທີ່ທ່າຫຼວງເດີທຸກຄົນເດີ. ແຟກຂັບລົດມາເນາະ ຂັບລົດມາ ແລ້ວກະເຂົ້າມາຫຼິ້ນທ່າຫຼວງ ເພາະວ່າມື້ນີ້ກະເປັນມື້ສຳຄັນມື້ໜຶ່ງເນາະ ຂອງພຸດທະສາສະໜາ. ຫຼືວ່າຂອງສາສະໜາພຸດເນາະ ເປັນພໍ່ແມ່ຄູບາອາຈານ ເພິ່ນເອີ້ນວ່າຈຳສິນເນາະ. ຈຳສິນເປັນເວລາ 3 ເດືອນເດີທຸກຄົນເດີ. ອັນນີ້ກໍພາບບັນຍາກາດໃນຕອນແລງຂອງມື້ນີ້ເລີຍເນາະ ໃນຕອນແລງຂອງມື້ນີ້ທີ່ວ່າທາງແຟກໄດ້ເຂົ້າມາເນາະ ຈະເປັນມື້ທີ່ວ່າເຂົ້າພັນສາຂອງພໍ່ແມ່ຄູບາອາຈານເນາະ. ດຽວຟັງເບິ່ງ ຟັງເບິ່ງ ໄດ້ຍິນບໍ່ທຸກຄົນ ໄດ້ຍິນບໍ່ເນາະ? ເພິ່ນສູດ ເພິ່ນສູດຢູ່ເນາະ ເພິ່ນສູດຫຍັງກະ ເຮົາກະບໍ່ຮູ້ຄືກັນເດີທຸກຄົນເດີເນາະ. ພໍ່ແມ່ຄູບາອາຈານເພິ່ນສູດ ໜ້າຈະແມ່ນຢູ່ທາງໃນ ແຕ່ຕອນນີ້ນີ້ເພິ່ນຍັງບໍ່ທັນໄດ້ເປີດເທື່ອເນາະ ປະຕູທາດຫຼວງນີ້ຍັງບໍ່ໄດ້ເປີດເທື່ອ. ໜ້າຈະແມ່ນແລງໆກ່ອນອີກໜ້ອຍໜຶ່ງເນາະ ແລງໆກ່ອນອີກໜ້ອຍໜຶ່ງ ເພິ່ນຈະເປີດ ກະຈະມີວຽນທຽນເນາະ ເພິ່ນວ່າເອົາດອກໄມ້ທູບທຽນເຂົ້າໄປບູຊົມບູຊາຄຸນພະຄຸນເຈົ້າ ຫຼືວ່າພະທາດຫຼວງອົງນີ້ເນາະທຸກຄົນເນາະ ພະທາດຫຼວງອົງນີ້. ແຕ່ຖ້າແຟກທັນ ແຟກກະຊິເຂົ້າມາ ແຕ່ຄັນບໍ່ທັນກະຖືວ່າຂໍອະນຸໂມທະນານຳເນາະ ຄົນໃດທີ່ເຂົ້າມາເນາະ ເຂົ້າວັດເຂົ້າວາ ຫຼືວ່າເອົາທູບເອົາທຽນ ເອົາດອກໄມ້ມາບູຊົມບູຊາເນາະ ຂໍໂມທະນານຳເດີ.